ຂ້າພະເຈົ້າຊື່ ບຸນທາມ ນາມສະກຸນ ພຸດທະວົງສາ ສະມາຊິກສະພາແຫ່ງຊາດ ເຂດ 1 ນະຄອນຫຼວງວຽງຈັນ ຂໍອະນຸຍາດມີຄຳເຫັນ. ກ່ອນອື່ນ ຂ້າພະເຈົ້າຂໍສະແດງຄວາມເປັນເອກະພາບໂດຍລວມຕໍ່ບົດລາຍງານຂອງລັດຖະບານທີ່ສະເໜີໂດຍທ່ານນາຍົກລັດຖະມົນຕີເມື່ອວານນີ້ ກ່ຽວກັບການປະຕິບັດແຜນພັດທະນາເສດຖະກິດສັງຄົມ 6 ເດືອນຕົ້ນປີ 2025 ແລະ ທາງດ້ານທິດສະດີ, ຂ້າພະເຈົ້າສ່ວນຕົວກໍເຊື່ອໝັ້ນວ່າ ອີກ 6 ເດືອນທ້າຍປີນີ້, ຊຶ່ງເປັນປີມ້ວນທ້າຍຂອງການປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ສະໄໝທີ 9 ນີ້ ແລະ 5 ປີຂອງປີ 2025 ຈະບັນລຸຜົນສຳເລັດ. ແຕ່ຂ້າພະເຈົ້າຢ້ຳວ່າ ທາງດ້ານທິດສະດີ ຂ້າພະເຈົ້າເຊື່ອໝັ້ນວ່າຈະສຳເລັດນະ. ທ່ານປະທານທີ່ເຄົາລົບ, ຂ້າພະເຈົ້າໄດ້ຟັງ ແລະ ຕິດຕາມບັນດາທ່ານຜູ້ແທນມີຄຳເຫັນນັບແຕ່ມື້ວານນີ້ມາ, ຂ້າພະເຈົ້າສະໜັບສະໜູນທີ່ສຸດແນວຄວາມຄິດທັດສະນະຂອງຜູ້ແທນແຕ່ລະທ່ານທີ່ມີຄຳເຫັນຕໍ່ບັນຫາເຄັ່ງຮ້ອນ, ຕໍ່ບັນຫາລວມຂອງປະເທດຊາດພວກເຮົາໃນປີນີ້. ພິເສດ, ຂ້າພະເຈົ້າເອກະພາບສູງຕໍ່ຄຳເຫັນຂອງທ່ານຮອງປະທານສະພາແຫ່ງຊາດ ທີ່ໄດ້ຕາງໜ້າຄະນະປະຈຳສະພາແຫ່ງຊາດມີຄຳເຫັນວານນີ້. ຂ້າພະເຈົ້າເອກະພາບມາແລ້ວ ແລະ ຂ້າພະເຈົ້າກໍຈະບໍ່ລົງເລິກ ເພາະວ່າຂໍອະນຸຍາດວ່າສິ່ງທີ່ຢາກເວົ້າກໍຜູ້ແທນເວົ້າໝົດແລ້ວເນາະ. ແຕ່ວ່າຂ້າພະເຈົ້າຢາກລົງເລິກອັນໜຶ່ງເນາະ ບ່ອນວ່າບົດລາຍງານຂອງທ່ານນາຍົກນີ້ ຂ້າພະເຈົ້າເຫັນວ່າມັນເປັນບົດທີ່ພວກເຮົາໄດ້ອ່ານໄດ້ຟັງຊິນເຄີຍມາຫຼາຍສະໄໝກອງປະຊຸມແລ້ວ. ບໍ່ມີອັນໂດດເດັ່ນ, ບໍ່ມີອັນສະເພາະເຈາະຈົງວ່າມາດຕະການຈະແກ້ບັນຫານີ້ແມ່ນອີ່ຫຍັງແດ່, ບໍ່ອອກ. ເປັນພຽງວາທະສິນທີ່ມ່ວນຊວນໃຫ້ເຊື່ອຊື່ໆເນາະ. ຢາກໃຫ້ລົງເລິກໃສ່ວ່າ ບັນຫາເຄັ່ງຮ້ອນເລື່ອງສິນຄ້າລາຄາແພງ ລັດຖະບານຈະແກ້ແນວໃດ? ຕົວເລກຢູ່ນີ້ມັນມ່ວນ, ແຕ່ຊີວິດຕົວຈິງສັງຄົມຮາກຫຍ້ານີ້ໂຫຍຫວນອຶດຫິວ, ເຮົາຊິແກ້ແນວໃດເນາະ? ຄ່າໄຟຟ້າກຳລັງເລັ່ງດ່ວນກາຍເປັນກົນໄກເພື່ອປະຫານຊີວິດລົມຫາຍໃຈຂອງຄົນຮາກຫຍ້າແລ້ວດຽວນີ້ນະ. ເພາະວ່າໄຟຟ້ານີ້ສອດຫ້ອຍໝົດທຸກຊີວິດອິນຊີຂອງສັງຄົມ. ພົນລະເມືອງລາວ 7 ລ້ານກວ່ານີ້ ກວມເອົາສອງສ່ວນສາມ ລາຍໄດ້ຕ່ຳທີ່ສຸດ. ຖ້າເຮົາເອົາລາຍຮັບຂອງພົນລະເມືອງລາວນີ້ ຈຳນວນສອງສ່ວນສາມນີ້ ໄປທຽບໃສ່ກັບຄ່າໄຟຟ້ານີ້ ຖືວ່າລອດຍາກ. ບໍ່ຕ້ອງເອົາໄປທຽບກັບປະເທດທີ່ເຂົາມີລາຍຮັບສູງ, ເພາະວ່າອັນນັ້ນແມ່ນເຂົາມີລາຍຮັບສູງກ່ອນເຮົາ ແລະ ກໍຕ້ອງທຽບໃສ່ວ່າເຮົາເປັນຜູ້ຜະລິດໄຟຟ້າ, ແຕ່ເປັນຫຍັງເຮົາຕ້ອງໄດ້ຊື້ໄຟຟ້າແພງ? ອັນນີ້ຕ້ອງມາເບິ່ງຈຸດນີ້ເນາະ. ອັນນີ້ຂໍໃຫ້ລັດຖະບານເນາະ ຝາກທ່ານປະທານສະພາ, ປະທານກອງປະຊຸມໄປຫາລັດຖະບານ. ເສຍດາຍລັດຖະບານບໍ່ມານັ່ງເປັນກຳລັງໃຈໃຫ້ຜູ້ແທນປານໃດເນາະ.